ມີເມວໃນໂທລະສັບແລ້ວບໍ່ຈື່ລະຫັດຜ່ານ ຕ້ອງເຮັດແນວໃດເນາະ? ໄປ ຄລິບນີ້ຂ້ອຍຈະພາໄປເຮັດວິທີການຣີເຊັດລະຫັດຜ່ານອີເມວຂອງຕົວເອງໃນເຄື່ອງສະເພາະ Android. ໄປເບິ່ງກັນເລີຍ. ກ່ອນອື່ນເນາະ ຖ້າວ່າມີອີເມວ ແຕ່ວ່າເຮົາບໍ່ຈື່ລະຫັດເນາະ, ກ່ອນອື່ນໃຫ້ທຸກຄົນມາທີ່ນີ້ ເຂົ້າຕັ້ງຄ່າເນາະ ສະເພາະ Android ເນາະ. ຈາກນັ້ນເຂົ້າ ໃຫ້ພິມຫາ ຫຼືວ່າຄົ້ນຫາຄຳວ່າ Google ນີ້ເນາະ, ກົດເຂົ້າມາ. ກົດເຂົ້າມາແລ້ວມັນຈະມີບໍລິການຂອງ Google ເນາະ, ໜ້າຕ່າງນີ້ ມັນຈະສະແດງລາຍການເມວຕ່າງໆ ທີ່ວ່າມັນມີໃນເຄື່ອງຕົວນີ້ເນາະ ທີ່ວ່າເຮົາລັອກອິນເຂົ້າເນາະ. ແລ້ວຂ້ອຍຈະມາລອງຣີເຊັດລະຫັດຜ່ານຂອງເມວຕົວໃດຕົວໜຶ່ງຢູ່ນີ້ໃຫ້ເບິ່ງເນາະ ວ່າມັນເປັນແບບໃດ. ຄືກໍລະນີຂ້ອຍຈະສຸ່ມເລືອກມາຕົວໜຶ່ງ ອັນນີ້ ສົມມຸດວ່າຕົວນີ້ ຂ້ອຍຕ້ອງການຮູ້ລະຫັດຜ່ານອີເມວຕົວນີ້. ກໍຄືມັນຈະມີສອງກໍລະນີເນາະ, ກໍລະນີທີໜຶ່ງກໍຄືມັນສາມາດເຂົ້າໄດ້ແບບນີ້ ແລ້ວກະເຮົາກົດໃສ່ໜ້າຕົວນີ້ ກົດເຂົ້າໄປໃນຊື່ມັນນີ້ເນາະ. ທຳອິດເຮົາກົດເຂົ້າ Google ເນາະ, ມັນຈະມີຊື່ສະແດງຂຶ້ນມາເນາະ, ເຮົາກົດເຂົ້າໄປໃນຊື່ເມວນີ້ ນີ້ ມັນຈະມີຄຳວ່າການຈັດການບັນຊີນີ້. ຕົວນີ້ແມ່ນເຮົາສາມາດປ່ຽນ ຫຼືວ່າຣີເຊັດໄດ້ເນາະ. ຖ້າວ່າບໍ່ມີຕົວນີ້ແມ່ນເມວຂອງເຮົາແມ່ນຖືກລົບອອກຈາກ ເຄື່ອງຂອງເຮົາແມ່ນຖືກລົບອອກຈາກອີເມວຕົວນີ້ແລ້ວ ແມ່ນບໍ່ສາມາດຣີເຊັດໄດ້ເນາະ. ຕົວນີ້ແມ່ນເຮົາສາມາດເຂົ້າໄປຈັດການແກ້ໄຂໄດ້ເນາະ. ກົດເຂົ້າໄປການຈັດການບັນຊີເນາະ. ເຂົ້າໜ້າຕ່າງນີ້ແລ້ວ ເຮົາເລື່ອນອອກມາໜ້ອຍໜຶ່ງເນາະ. ມັນຈະມີຄຳວ່າຄວາມປອດໄພ ແລະ ການລົງຊື່ເຂົ້າໃຊ້. ເຮົາກົດມາ ກົດເຂົ້າໄປເນາະ. ຈາກນັ້ນເລື່ອນອອກມາແບບໜ້ອຍໜຶ່ງເນາະ. ມັນຈະມີຄຳວ່າລະຫັດຜ່ານເນາະ, ເຮົາກົດເຂົ້າໄປ. ນີ້ເນາະ ເຮົາກົດໃສ່ລະຫັດຜ່ານເນາະ ຕຶດ ບາດໜຶ່ງ. ກໍລະນີມັນຖາມລະຫັດຜ່ານທີ່ເຮົາບໍ່ຈື່ເນາະ, ເຮົາກົດໃສ່ລອງວິທີອື່ນນີ້ ມັນຈະໃຫ້ ວິທີການລົງຊື່ເຂົ້າໃຊ້ທີ່ຕ້ອງການດັ່ງນີ້. ມັນຈະມີ ໜຶ່ງເນາະ ປ້ອນລະຫັດຜ່ານ, ສອງ ໃສ່ພາດຄີຂອງຄຸນ. ເຮົາລອງໃສ່ພາດຄີເນາະ. ມັນຈະຖາມລະຫັດໜ້າຈໍເນາະ. ສຳຄັນຕົວນີ້ ເຮົາຈະສະແກນນິ້ວ ຫຼືເຮົາຈະໃຊ້ເປັນພິນໜ້າຈໍ ຫຼືວ່າລະຫັດໜ້າຈໍກໍໄດ້. ຕົວນີ້ຂ້ອຍກົດສະແກນນິ້ວເນາະ. ນີ້ ມັນຈະມີໜ້າຕ່າງນີ້ຂຶ້ນມາເນາະ, ນັ້ນກໍຄືໜ້າຕ່າງໃຫ້ກອກລະຫັດຜ່ານໃໝ່ເຂົ້າໄປເນາະ. ນີ້ເຮົາກໍພິມລະຫັດຜ່ານໃໝ່ເຂົ້າໄປເລີຍ ນີ້ ໜ້າຕ່າງນີ້ກະ ເຮົາກໍພິມລະຫັດຜ່ານໃໝ່ເຂົ້າໄປເນາະ ແປດໂຕ ລວມຕົວອັກສອນ ແລ້ວກໍອັກຂະລະພິເສດ. ພິມແລ້ວເຮົາກະພິມອີກເທື່ອໜຶ່ງເນາະ ເພື່ອເປັນການຢືນຢັນ. ມາ ເມື່ອເຮົາພ້ອມແລ້ວ ເຮົາກໍກົດປ່ຽນລະຫັດຜ່ານເນາະ. ມັນຈະຖາມອີກເນາະວ່າ ຄຸນຈະຍັງຢູ່ໃນລະບົບຂອງອຸປະກອນເຫຼົ່ານີ້ຫຼັງຈາກປ່ຽນລະຫັດຜ່ານ. ກໍຄືມັນຈະບອກວ່າອຸປະກອນທີ່ວ່າມັນຍັງຢູ່ໃນ ຄືມີສອງເຄື່ອງເນາະ ທີ່ວ່າໄຊອິນເຂົ້າເມວຕົວນີ້ ຫຼືວ່າລັອກອິນເຂົ້າເມວຕົວນີ້ ກໍຄືຕົວນີ້ iPhone 13 Pro Max ຂອງຂ້ອຍ ແລ້ວກະ Huawei Y9 Prime 2019 ເນາະ. ມັນຈະ ກໍຄືສອງເຄື່ອງໂຕທີ່ວ່າເຮົາກ່າວມານີ້ ຈະໃຫ້ມັນຢູ່ໃນລະບົບຕໍ່ໄປບໍ່ ຫຼືວ່າຈະໃຫ້ມັນເດ້ງອອກຈາກລະບົບເລີຍເນາະ. ກົດປ່ຽນ ນີ້ ເຫັນລະ ຂ້ອຍກົດປ່ຽນແລ້ວມັນຈະຂຽນ ນີ້ ມັນຈະຂຶ້ນໜ້າຕ່າງນີ້ເນາະ ປ່ຽນລະຫັດຜ່ານລຽບຮ້ອຍ ເຮົາປົກປ້ອງບັນຊີຂອງຄຸນສະເໝີ ນີ້ ກົດເລີ່ມໃຊ້ງານ ນີ້ ມັນຈະເຕືອນຂຶ້ນມາເນາະ. ສ່ຳນີ້ກໍສຳເລັດແລ້ວນີ້ ກໍຖືວ່າເຮົາສາມາດລັອກອິນເຂົ້າລຽບຮ້ອຍແລ້ວ. ຂັ້ນຕອນການນັ້ນ ປ່ຽນລະຫັດຜ່ານມັນກໍມີປະມານນີ້ເນາະ. ນີ້ກໍຈະມີເມວທີ່ວ່າ ມັນກໍຈະມີເມວນະ ກ່ອງຂໍ້ຄວາມມັນຈະສົ່ງມາວ່າ Your password was changed ກໍຄືມັນຖືກປ່ຽນແລ້ວລະຫັດຜ່ານ ມັນຈະມີເມວແຈ້ງເຕືອນຂຶ້ນມາໃນ Gmail ເນາະ. ນີ້ຄືແບບນີ້ ຖ້າວ່າປ່ຽນລະຫັດຜ່ານສຳເລັດເນາະ ກໍມີປະມານນີ້ເນາະ. ຖ້າຫາກວ່າຄລິບນີ້ມີປະໂຫຍດ ຝາກກົດໄລ ກົດແຊ ກົດຕິດຕາມ. ບາຍບາຍ ເຈີກັນຄລິບໜ້າ.